ຫັນເປັນທັນສະໄໝ, ເກັບອາກອນຊື້ຂາຍດິນຜ່ານລະບົບທະນາຄານ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ໃນວັນທີ 14 ມີນາ 2025 ທີ່ນະຄອນຫຼວງວຽງຈັນ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ເພື່ອສົ່ງເສີມການຮ່ວມມືຈັດຕັ້ງປະຕິບັດໂຄງການວ່າດ້ວຍການສ້າງ, ພັດທະນາລະບົບບໍລິການ ແລະ ຄຸ້ມຄອງລະບົບຂໍ້ມູນຂ່າວສານທີ່ດິນແຫ່ງຊາດແບບທັນສະໄໝ ລະຫວ່າງພະແນກການເງິນນະຄອນຫຼວງວຽງຈັນ ແລະ ບໍລິສັດລາວພັດທະນາ ແລະ ບໍລິການທີ່ດິນຈຳກັດ ຮ່ວມລົງນາມເຊັນບົດບັນທຶກຄວາມເຂົ້າໃຈຄັ້ງນີ້ ໂດຍທ່ານ ວຽງສາລີ ອິນທະພົມ ຜູ້ຕາງໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານ ຄຳພັນ ສຸພາບ ປະທານບໍລິສັດລາວພັດທະນາ ແລະ ບໍລິການທີ່ດິນຈຳກັດ ເຊັນລົງນາມເປັນພະຍານໂດຍມີທ່ານ ວິລະນະ ສອນນະສິນ ຫົວໜ້າກົມທີ່ດິນ ແລະ ທ່ານ ອານຸໄທ ຈັນທະລາສີ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໂດຍເປັນກຽດເຂົ້າຮ່ວມຂອງທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ບັນດາເຈົ້າເມືອງເກົ້າຕົວເມືອງໃນນະຄອນຫຼວງວຽງຈັນ, ບັນດາຫົວໜ້າກົມ, ຫົວໜ້າສູນ, ກະຊວງກ່ຽວຂ້ອງ, ຫົວໜ້າພະແນກການກ່ຽວຂ້ອງຂອງນະຄອນຫຼວງວຽງຈັນ ແລະ ພາກສ່ວນທຸລະກິດເຂົ້າຮ່ວມ. ບົດບັນທຶກຄວາມເຂົ້າໃຈດັ່ງກ່າວ ແມ່ນການທົດລອງຈັດເກັບລາຍຮັບຈາກອາກອນຊື້ຂາຍສິດນຳໃຊ້ທີ່ດິນຜ່ານລະບົບທະນາຄານ ແລະ ການຄຸ້ມຄອງຂໍ້ມູນຂ່າວສານທີ່ດິນແຫ່ງຊາດແບບທັນສະໄໝ ໂດຍບໍລິສັດພັດທະນາລະບົບ API Gateway ລົງທຶນ 100% ເພື່ອເຊື່ອມຕໍ່ລະບົບຂອງກົມທີ່ດິນເຂົ້າກັບລະບົບຂອງບັນດາທະນາຄານ ແລະ ຊ່ອງທາງອື່ນໆ ຕາມກົນໄກລະບົບຊຳລະຂອງກະຊວງການເງິນ. ບໍລິສັດໄດ້ອອກແບບ ແລະ ຕິດຕັ້ງລະບົບພື້ນຖານໂຄງລ່າງ ລວມມີລະບົບເຊີເວີ, ລະບົບເຄືອຂ່າຍ, ລະບົບສຳຮອງຂໍ້ມູນ ແລະ ລະບົບຄວາມປອດໄພໃຫ້ມີປະສິດທິພາບສູງສຸດ. ບໍລິສັດພັດທະນາລະບົບສະໜອງການບໍລິການຂໍ້ມູນທີ່ດິນໃຫ້ແກ່ພາກສ່ວນອື່ນໆທີ່ຕ້ອງການເຊື່ອມຕໍ່ ແລະ ນຳໃຊ້ຂໍ້ມູນທີ່ດິນຢ່າງເປັນລະບົບ, ໂປ່ງໃສ ແລະ ສາມາດກວດສອບຕິດຕາມໄດ້, ສ້າງລະບົບອອກໃບບິນ ຫຼື e-billing ສຳລັບໃບຮັບເງິນອາກອນທີ່ດິນ ຫຼື ພາສີທີ່ດິນ, ຄ່າທຳນຽມ ແລະ ຄ່າບໍລິການຂອງທີ່ດິນ. ໃນນີ້, ບໍລິສັດຍັງໄດ້ພັດທະນາ ແລະ ຄຸ້ມຄອງການເຊື່ອມຕໍ່ກັບລະບົບເກັບເງິນສົດ ຫຼື POS ຂອງບັນດາພາກສ່ວນຕ່າງໆ ໃຫ້ປະຊາຊົນຢູ່ໃນທ້ອງຖິ່ນຕ່າງໆ ສາມາດຊຳລະສະສາງດ້ວຍເງິນສົດໄດ້. ລະບົບເຄືອຂ່າຍທີ່ທັນສະໄໝ ສາມາດຫັນເອົາວຽກງານຄຸ້ມຄອງທີ່ດິນໃຫ້ເປັນແບບທັນສະໄໝ ເພື່ອຕອບສະໜອງການບໍລິການກ່ຽວກັບທີ່ດິນໃຫ້ມີຄວາມວ່ອງໄວ, ມີຄວາມປອດໄພດ້ານລະບົບ, ມີຄວາມໂປ່ງໃສ ແລະ ສາມາດເຊື່ອມໂຍງເຂົ້າກັບຂະແໜງການການເງິນ ໃນການເກັບລາຍຮັບເຂົ້າງົບປະມານ ຜ່ານລະບົບການເງິນການທະນາຄານ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາທີ່ຄຸ້ນເຄີຍ, ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ, ຄຸນນະພາບຫຼຽນຄຳລະດັບສາກົນ, ຕື່ມຄວາມຊື່ນໃຈ, ຫ່ວງໃຍທຸກເວລາ.